10.0 ເມກາເຮີດ. FM 90.0 ເມກາເຮີດ ສະເໜີລາຍການປິ່ນອ້ອມຂ່າວ. ສົນໃຈລົງໂຄສະນາປະຊາສຳພັນໄດ້ທີ່ 020 55 ວຽງຈັນແລ້ວ. ແມ່ນແລ້ວລູກ, ພໍ່ກໍໄດ້ຍິນແຈ້ງການຢູ່ຫ້ອງການພໍ່ຄືກັນໄດ໋. ໂຄງການເພິ່ນມີຊື່ວ່າ ໂສມໜ້າໃໝ່ນະຄອນຫຼວງວຽງຈັນ ເປັນໂຄງການຂອງລັດຖະບານ ໃຫ້ເປັນລະບຽບຮຽບຮ້ອຍ, ພັດທະນາສິ່ງອຳນວຍຄວາມສະດວກໃຫ້ຄົນຍ່າງ ແລະກໍສ້າງປັດໄຈທີ່ອຳນວຍຄວາມສະດວກ. ປ່ຽນແບບ ພລິກໂສມໜ້າໃໝ່. ສຳລານ ແກ່ຄົນທຸກບ້ານ. ມັນຊິເປັນຫຍັງ? ເອົາຈັກຈອກສອງຈອກກໍໄດ້ຕົວະ. ບໍ່ໄດ້ອີ່ຫຼີ. ເຮົາຂັບລົດ ເຮົາບໍ່ດື່ມສິ່ງມຶນເມົາເດັດຂາດ. ບໍ່ມີອ້າຍ, ທ້າວນັ້ນນະ ຫຼຽວຊ້າຍຫຼຽວຂວາບໍ່ເຫັນຕຳຫຼວດ ກໍຂີ່ລົດລ່ວງໄຟແດງໄປເລີຍ. ໃຫ້ມັນໄປ, ມີລົດສວນທາງມາຕຳແລ້ວມັນຊິຮູ້ສຶກ. ຂີ່ພຸ້ນນະ. ບ້ານພຸ້ນ ໂທລະສັບ.